ສະບາຍດີຈ້າ ສະຫວັດດີພີ່ນ້ອງ ສະຫວັດດີທຸກໆຄົນນະຄັບ ສະຫວັດດີຕອນເຢັນ 16 ນາລິກາ 6 ນາລິກາ 30 ເຮົາຈະມາທຳຈຸລິນຊີ ຈຸລິນຊີສັງເຄາະແສງຈ້າ ວ່າຈຸລິນຊີສັງເຄາະແສງນີ້ ຕົ້ນທຶນໜ້ອຍ ເປັນປຸ໋ຍທີ່ດີ ຕົ້ນທຶນກໍໜ້ອຍ ຖ້າເຮົາໃຊ້ໄຂ່ ລົງໄປນຳ ໃສ່ຜັກຫຍັງກະງາມພີ່ນ້ອງ ຈຸລິນຊີ ສ່ວນປະສົມກະຊິມີໄຂ່ໄກ່ ມີ M150 ມີນ້ຳປາ ມີຜົງຊູລົດ ນາງເຊັດໄວ້ຕະຫຼອດດອກ ເພາະວ່າມັນດີ ເວລາເຮົາຫົດຕົ້ນໄມ້ ຕົ້ນໄມ້ມັນງາມ. ນ້ຳມັນແຮງ. ລອບນີ້ເຊັດໄວ້ຫຼາຍໆນີ້. ໃສ່ຕົ້ນອີ່ຫຍັງກະງາມພີ່ນ້ອງ ເຫັນບໍ່? ເວລາຕົ້ນໄມ້ເຮົາບໍ່ຕັດ ແບບວ່າຕົ້ນໄມ້ເຮົາບໍ່ອອກໝາກອອກຜົນ ບໍ່ຕັດ ບໍ່ອອກຍອດ ບໍ່ດອກ ບໍ່ອີ່ຫຍັງ ເຮົາຈຸລິນຊີໄປລາດຮາກມັນເລີຍຈ້າ ໄປລາດຮາກມັນ ມັນກະຊິອອກຜົນເລີຍບັດນີ້. ພັບຍົກກ່ອນນະຄັບ ນີ້ຈ້າ ສ່ວນປະສົມຈະມີໄຂ່ໄກ່ ໄຂ່ໄກ່ ແລ້ວກໍນ້ຳປາ ໃສ່ເທົ່າໆກັນເນາະພີ່ນ້ອງ ສ່ຳຈຳນວນເທົ່າຊິໃສ່ຫຼາຍຂວດບໍ່ ມີຜົງຊູລົດ ນ້ຳປາ M150 ກໍໄຂ່ໄກ່ ສ່ວນທີ່ເຫັນເປືອກໄກ່ຫຼາຍໆນີ້ນະ ເພາະວ່ານາງ ເວລານາງເຮັດກິນລະ ນາງມັກເກັບເປືອກໄຂ່ໄກ່ໄວ້ ມັນກະຊິບໍ່ເປືອງໄຂ່ສົດທີ່ເຮົາຊື້ມາເນາະ. ອັນນີ້ນາງໃສ່ໄຂ່ສົດແຄ່ຫ້າຟອງ ທີ່ເຫຼືອກະໃສ່ເປືອກໄຂ່ ເປືອກໄຂ່ທີ່ເຮົາເກັບໄວ້ເວລາເຮົາທຳອາຫານ ກະຊິເຮັດໄດ້ຫຼາຍ. ສ່ວນໃຫຍ່ນາງຊິເກັບເປືອກໄຂ່ນາງໄວ້ ເຮົາກະໃສ່ບໍ່ຫຼາຍ ໃສ່ແຄ່ຊ້ອນດຽວ ໃສ່ແຄ່ຊ້ອນດຽວ. ເຮັດຈຸລິນຊີແລ້ວກະຊິໄປລ້ອມ ໄປລ້ອມຕົ້ນພຸດຊາ ວ່າຕົ້ນພຸດຊາມັນຕິດແລ້ວພີ່ນ້ອງ ຕົ້ນພຸດຊາມັນຕິດແລ້ວ. ຕາກແດດໄວ້ ມັນກໍຊິເປັນສີແດງເດ້ບັດນີ້. ມັນກໍແລ້ວແຕ່ນ້ຳເດ້ພີ່ນ້ອງ ບາງທີກໍເປັນສີແບບວ່າ ເປັນສີຂຽວກໍມີ ເປັນສີຂຽວ ຫຼືວ່າເປັນສີໝົນໆ ຂາວໆ ກໍມີ. ແຕ່ວ່າປະໂຫຍດມັນຫຼາຍເດ້ ແບບວ່າຕົ້ນໄມ້ທີ່ເຮົາແບບວ່າປູກຈັ່ງໃດ ໃສ່ຝຸ່ນໃສ່ຝຸ່ຍ ແລ້ວກໍຍັງບໍ່ ຍອດບໍ່ສາດ ບໍ່ແຕກ ບໍ່ຂຽວ ບໍ່ຫຍັງເລີຍ. ພໍມາໃສ່ຈຸລິນຊີລາດຮາກລົງໄປນຳ ຈະມີການປ່ຽນແປງເລີຍເດ້ພີ່ນ້ອງ. ມັນຊິຂຽວ ມັນຊິແຕກຍອດເລີຍເດ້. ແຕ່ວ່າເຮົາຊື້ຕົ້ນໄມ້ສຽບຍອດມານະ ມັນກໍຊິປັບສະພາບຊ້ານະ. ແຕ່ພໍໄດ້ກິນຈຸລິນຊີນີ້ ມັນຊິໄວ ເພາະວ່າ ໜຶ່ງ ຈຸລິນຊີມັນໄປເຮັດໃຫ້ດິນມີຈຸລິນຊີເນາະ. ເພາະໃນດິນມັນຕ້ອງມີຈຸລິນຊີ. ເຮັດກອກໆແກະໆໃນສວນ ວ່າຊິດູແລສວນໃຫ້ດີ. ປີໜ້າພວກຕົ້ນໝາກຕົ້ນໄມ້ຕ້ອງໃຫຍ່ ໃຫຍ່ ຕ້ອງໄດ້ມີຜົນຜະລິດປີໜ້າ ເພາະວ່າຕົ້ນໝາກມ່ວງຕົ້ນຫຍັງກະເລີ່ມໃສ່ຈຸລິນຊີໃຫ້ມັນຊັດແລ້ວ. ວ່າຊິເປັນຕົ້ນຫຍັງກໍຕາມ ປີໜ້າຕ້ອງໄດ້ຜົນຜະລິດ. ແຕ່ວ່າໝາກພ້າວນີ້ຄືຊິໄດ້ລໍແດ່ຢູ່ ເພາະໝາກພ້າວກະເຮົາປູກເບ້ຍເນາະ ເຮົາບໍ່ໄດ້ປູກສຽບຍອດ. ເຮົາປູກເບ້ຍ ບໍ່ໄດ້ປູກສຽບຍອດ ໝາກພ້າວອາດຊິໄດ້ລໍຕ້ອງ 2-3 ປີຂຶ້ນໄປເນາະພີ່ນ້ອງ. ເສັດແລ້ວ ຊິໄປ ເສັດແລ້ວພີ່ນ້ອງ ເສັດແລ້ວ ເສັດແລ້ວ ຈຸລິນຊີຂ້ອຍ. ນີ້ຕົ້ນໝາກຫຸ່ງຕົ້ນນີ້ກໍກຳລັງເລີ່ມໃຫຍ່ ຝົນຕົກຮຳແລ້ວ. ເສັດແລ້ວຈຸລິນຊີ ຈຸລິນຊີສັງເຄາະແສງຂ້ອຍ. ນີ້ຕົ້ນໝາກຂຽບຂ້ອຍກຳລັງງາມ ສ່ວນຕົ້ນອັນນີ້ນະ ງາມເກີນ. ໜໍ່ໄມ້ກໍກຳລັງຂຶ້ນກໍພີ່ນ້ອງ ອີກສັກພັກເຮົາກໍຊິໄດ້ກໍໜໍ່ໄມ້ທີ່ສົມບູນແບບ. ຕົ້ນໝາກພ້າວກໍກຳລັງຂຽວງາມນະຈ໊ະ. ຄວາມສົດຊື່ນກຳລັງເລີ່ມມາຈ້ະພີ່ນ້ອງ. ຄວາມສຸກກໍສ່ຳນີ້ລະພີ່ນ້ອງຈ໋າ ຢູ່ແບບພໍພຽງ ຢູ່ແບບນີ້ກໍພໍລະພີ່ນ້ອງ ຢູ່ແບບພໍພຽງຂອງຊີວິດຂອງເຮົາເນາະ. ເຊື່ອວ່າຫຼາຍຄົນກໍຢາກຢູ່ແບບນີ້ເນາະ ແຕ່ວ່າຄົນເຮົາມັນກໍຕ້ອງມີທຶນມີຫຍັງ ມັນກໍຕ້ອງ ບາງຄົນກໍບໍ່ຢາກພັດພາກຈາກບ້ານເກີດເມືອງນອນດອກ ແຕ່ກໍຕ້ອງເດີນທາງໄປທຳມາຫາກິນ ເພາະວ່າມັນ ນີ້ແຫຼະ ຕ້ອງດີ້ນລົນຊີວິດຄົນເຮົາເນາະ. ໃຜໆກໍເຊື່ອວ່າໃຜໆກໍຢາກຢູ່ບ້ານເຈົ້າຂອງ ຢູ່ແບບພໍພຽງຄືພັນຫຼາຍແຫຼະ ແຕ່ມັນກໍຕ້ອງມີທຶນເນາະ. ເຮັດຈຸລິນຊີແລ້ວເຮົາກໍຊິໄປກໍ່ອັນນີ້ ສະນ້ຳນາງພະລາກະ ເອົາແຍງຂຶ້ນແລ້ວ ແລ້ວລຽບຮ້ອຍເບິດ. ບັນຍາກາດກະໂອເຄຢູ່ເດ້ພີ່ນ້ອງ ແລະຢູ່ງຽບໆ ຢູ່ຕາມພາສາ ແລະຢູ່ກໍແກັກຢູ່ຜູ້ດຽວໄປຈັ່ງຊີ້ແຫຼະພີ່ນ້ອງ. ບໍ່ມີຫຍັງເຮັດກະຖາງຫຍ້າຖາງປ່າພໍບໍ່ເຫງົາເນາະ. ຢູ່ແບບພໍພຽງກໍມີຄວາມສຸກລະພີ່ນ້ອງ ບໍ່ຕ້ອງໄປບຽດບຽນໃຜ ແລ້ວກໍບໍ່ຕ້ອງໄປເອົາປຽບໃຜ ຢູ່ໃນຮູບແບບຂອງເຮົາ ຢູ່ໃນຄວາມສຸກຂອງເຮົາເນາະ. ເພາະວ່າທຸກສິ່ງທຸກຢ່າງມັນກໍມີເຫດມີປັດໄຈ ທຸກສິ່ງທຸກຢ່າງມັນມີເຫດມີຜົນຂອງມັນ ທຸກສິ່ງທຸກຢ່າງມັນມີ ເຂົາເອີ້ນວ່າອີ່ຫຍັງ ມີຫຼັກເຫດຫຼັກຜົນເບິດເນາະພີ່ນ້ອງ. ບາງທີເຮົາກໍອາດຈະຢາກ ເຖິງມື້ທີ່ເຮົາຢາກຢູ່ໃນຈຸດຂອງເຮົາ ຢູ່ແບບງຽບໆ ຢູ່ແບບພໍພຽງ ຢູ່ກັບທຳມະຊາດ ຢູ່ກັບຕົ້ນໄມ້ ທີ່ແນມໄປທາງໃດກໍມີແຕ່ຂອງຢູ່ຂອງກິນທີ່ເຮົາປູກໄວ້ ມີຄົບເບິດທຸກຢ່າງ ບໍ່ວ່າຊິມີ ຄືແນມໄປທາງໃດກໍມີແຕ່ຂອງກິນ ມີແຕ່ຕົ້ນໄມ້ສີຂຽວງາມ ມັນກໍອາດຈະດອມໃຈເຮົາໃຫ້ມີຄວາມສຸກໄດ້ໃນຮູບແບບຂອງເຮົາເນາະພີ່ນ້ອງ. ຊີວິດນີ້ບໍ່ຂໍຫຍັງຫຼາຍ ບໍ່ຈຳເປັນຕ້ອງລວຍ ຂໍແຄ່ບໍ່ມີໜີ້ ຢູ່ແບບພໍພຽງ ບໍ່ບຽດບຽນໃຜ ແຄ່ນັ້ນພໍ. ບໍ່ເອົາປຽບໃຜ ບໍ່ບຽດບຽນໃຜເນາະ ຢູ່ໃນຮູບແບບຂອງເຮົາ ໃນຄວາມສຸກຂອງເຮົານີ້ລະ. ຈັ່ງໃດກະສູ້ຕໍ່ໄປນະຄະ. ເຄືອນາງຊິຢູ່ໄດ້ສ່ຳນີ້ກະຂອບຄຸນກຳລັງໃຈຈາກ FC ທຸກຄົນ ແລ້ວກໍຂອບຄຸນພໍ່ແມ່ເນາະ ຂອບຄຸນຫຼາຍໆ ຂອບຄຸນທຸກຄົນ ຂອບຄຸນ ທີ່ສຳຄັນທີ່ສຸດກໍຄືຂອບຄຸນແມ່ ທີ່ເຮັດໃຫ້ພອນລາມີວັນນີ້ ຂອບຄຸນຫຼາຍໆນະຄະ. ເບິ່ງພີ່ນ້ອງ ເຈົ້າເບິ່ງໃນໝາກຫຸ່ງຂ້ອຍນະ ແລ້ວຂ້ອຍຊິໄປອັນນີ້ຕໍ່ ຄວາມວ່າມັນດົກ ເບິ່ງແດ່ ເພາະຈຸລິນຊີເດ້ນີ້ ດົກ ດົກຈາກຈຸລິນຊີ ເພາະເອົາຈຸລິນຊີຫົດຮາກມັນ ຫົດລາດລົງໄປນີ້ ກໍຈະເປັນໝາກຫຸ່ງພວງ ບໍ່ສົມບູນ ເອົາອອກ ມັນແຍ່ງອາຫານກັນ. ໂພດໂພໝາກຫຸ່ງເນາະ ນີ້ ໂພດໂພຄວາມດົກ. ອັນນີ້ກະກຳລັງເລີ່ມອອກດອກເຊັດໃໝ່ ແຕ່ງກິ່ງ ແຕ່ໝາກໝີ່ນາງນີ້ກະຈັກໜ່ອຍກະອາດຊິໄດ້ ກຳລັງໃຫຍ່ຄືກັນ. ປາ ສຽງປາບໍ? ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າ. ຂອບຄຸນທຸກຄົນທີ່ຍັງຕິດຕາມນະຄະ ພີ່ນ້ອງຄະ. ສະບາຍດີເດີ ສະຫວັດດີຈ້າ ສະຫວັດດີຈ້າ.